ນະ ມຶງງາມ ລວຍ ເພີເຟັກໄປເບິດສູ່ອັນ ບັກໃດບໍ່ລົມມຶງມັນກໍໂງ່ຕາຍແຫຼະເຖົ້າເອີຍ. ແມ່ນ ແລ້ວອີກຢ່າງໜຶ່ງ ຈົບປີນີ້ ກູກໍໄປຢູ່ກັບພໍ່ກູແລ້ວໃດ໋. ພໍແລ້ວແທ້ໃດ໋ ເດ້ ຂ້ອຍ ບໍ່ແມ່ນຕິບໍ? ແມ່ນຫັ້ນແຫຼະ ບໍ່ແມ່ນລູກຊາວໄຮ່ຊາວນາຄືເຈົ້າດອກ. ຂ້ອຍຍອມເຮັດໃຫ້ເຈົ້າທຸກຢ່າງ ຍອມເປເຈົ້າທຸກຢ່າງ. ແຕ່ສຳລັບຄອບຄົວ ສຳລັບພໍ່ແມ່ແລ້ວ ເຖິງນ້ອງຈະເປັນແນວໃດ ພໍ່ແມ່ກໍຍັງຮັກ. ພໍ່ ລູກຂໍໂທດ. ເຮີ້ຍ ສູ ສູເບິ່ງແມ ເດືອນນີ້ນະ ເດືອນແຫ່ງຄວາມຮັກນະ ຈະມີຫຍັງບຸ? ໂອ້ຍ ກູລະເມື່ອຍເດ້ ມີແຕ່ຄົນເອົາດອກໄມ້ມາເຊີໄພກັນນີ້ນະ. ໂອ້ຍ ຟ້າ ມີໃຫ້ກູເຫັນນຳກັນສອງຄົນ ເປັນຄົນເຫັນໃສ່ຫູສູ. ເອົ້າ ມຶງຊິດຶກໃສ່ໃຜກໍດຶກເດີ ຢ່າສູ່ມາດຶກໃສ່ກູ ເພາະຂອງກູມີຢູ່ແລ້ວ. ກູວ່າກູຕ້ອງໂພສຫາຜູ້ແຫຼະ. ແມ່ນລະ ແມ່ນລະ ກູຕ້ອງໂພສຫາຜູ້ ບໍ່ໄດ້ ບໍ່ໄດ້ ບໍ່ຊັ້ນກູບໍ່ມີຄູ່. ຕ້ອງໂພສ ກູຕ້ອງໂພສ ກູຕ້ອງໂພສ ຕ້ອງໂພສມຶງ. ກູນີ້ນະ ບໍ່ຕ້ອງໂພສອີ່ຫຍັງດອກ ກໍມີຄົນເອົານັ້ນເອົານີ້ມາໃຫ້ ຊື້ຫັ້ນຊື້ນີ້ມາໃຫ້ຕະຫຼອດ. ນີ້ມາຂໍເປັນແຟນຈັກມີຫຍັງບຸ ວຸ່ນວາຍ. ແທ້ແຫຼະເນາະ ນະ ມຶງງາມ ລວຍ ເພີເຟັກໄປເບິດສູ່ອັນ ບັກໃດບໍ່ລົມມຶງມັນກໍໂງ່ຕາຍແຫຼະເຖົ້າເອີຍ. ເອີ ຕົ້ນນ້ຳ ມຶງວ່າພໍ່ມຶງຢູ່ປະເທດຫຍັງເກາະ? ປາຫຍັງວະ? ປາຊິວ ປາກະເດີດ ປາຫຍັງມຶງ? ອຸ້ຍ ອີອັນນີ້ ປາຣິສ ມຶງບໍ່ຮູ້ວ່າປາຣິສນະ ແມ່ນບໍ່ເຖົ້າ? ແມ່ນ ແລ້ວອີກຢ່າງໜຶ່ງ ຈົບປີນີ້ ກູກໍໄປຢູ່ກັບພໍ່ກູແລ້ວໃດ໋. ຈັ່ງໃດລະສູ? ຕົ້ນນ້ຳ ແມັກເອົານ້ຳໃຫ້ ຢ້ານຕົ້ນນ້ຳຫິວນ້ຳ. ໂທດເດີແມັກ ແມັກບໍ່ຮູ້ວ່າ ນ້ຳແບບນີ້ນະ ຕົ້ນນ້ຳກິນບໍ່ໄດ້. ຕົ້ນນ້ຳກິນໄດ້ແຕ່ນ້ຳແຮ່ເທົ່ານັ້ນ. ຂອບໃຈເດີ ໄປເຖາະ. ສະບາຍດີອາຈານ. ເຈົ້າ ສະບາຍດີ. ພໍດີຂ້ອຍມາຫາລູກສາວຂ້ອຍນະ ບໍ່ຮູ້ວ່າລາວພັກຢູ່ໃສ ຮູ້ແຕ່ວ່າລາວຮຽນຢູ່ນີ້. ອໍ ລູກສາວເຈົ້າຊື່ຫຍັງ? ຊື່ສາຍໃຈ ແສງປະສົງ. ບໍ່ແມ່ນນັກຮຽນຈົບຊັ້ນ ມ.7 ປີນີ້ຫວາ? ອໍ ແມ່ນແລ້ວ ແມ່ນແລ້ວອາຈານ. ໂອ້ ໂດຍຊັ້ນເຂົ້າມາຖ້າຢູ່ໃນກ່ອນເນາະ ດຽວຊິໃຫ້ ຂອບໃຈ ນ້ອງອອກໄປນຳ. ຂອບໃຈອາຈານ. ນາງສະບາ. ໂດຍອາຈານ. ນ້ອງໄປນຳຕົ້ນນ້ຳມາພົບພໍ່ລາວຢູ່ຫ້ອງການນີ້ເດີ. ໂດຍ. ແຕ່ອາຈານ ລາວເປັນພໍ່ຂອງຕົ້ນນ້ຳແທ້ຫວາ? ເທົ່າທີ່ຫຼານຮູ້ນະ ພໍ່ຂອງຕົ້ນນ້ຳບໍ່ແມ່ນຢູ່ປາຣີສຫວາ? ເອົ້າ ແມ່ນຫວາ? ບໍ່ແມ່ນ ຂ້ອຍເປັນພໍ່ລາວແທ້ໆເດ້. ເດ້ ຂ້ອຍສຳມະໂນຄົວເອົາກັອບປີ້ມາເດີອາຈານ. ຊັ້ນເຂົ້າໄປຖ້າຢູ່ຫ້ອງການກ່ອນເນາະ. ໄປນຳຕົ້ນນ້ຳໃຫ້ພໍ່ລາວເດີ. ຕົ້ນນ້ຳ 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 ລູກຄືບໍ່ໂທຫາພໍ່ແດ່ຊ່ວງນີ້? ພໍ່ບໍ່ສຳບາຍ ພໍ່ເລີຍບໍ່ຖາເງິນໃຫ້ລູກ. ພໍ່ຄິດຮອດລູກ ພໍ່ເລີຍມາຫາລູກ. ຫຶ? ເຈົ້າເອີ້ນໃຜວ່າລູກ? ແມ່ນຫັ້ນແຫຼະ ຕົ້ນນ້ຳເປັນລູກຜູ້ຮັ່ງຜູ້ມີ ບໍ່ແມ່ນຕິບໍ? ພໍ່ແມ່ກໍຢູ່ປາຣີສ ບໍ່ແມ່ນຕິບໍ? ຫັ້ນແຫຼະ ແມ່ນຫັ້ນແຫຼະ ບໍ່ແມ່ນລູກຊາວໄຮ່ຊາວນາຄືເຈົ້າດອກ. ຕົ້ນນ້ຳ ເຈົ້າຮູ້ຈັກລາວຫວາ? ບໍ່ ຕົ້ນນ້ຳບໍ່ຮູ້ຈັກອີ່ຫຼີໃດ໋. ຕົ້ນນ້ຳ ເປັນຫຍັງເຈົ້າຄືເວົ້າແນວນີ້? ນີ້ມັນພໍ່ຂອງເຈົ້າໃດ໋. ແມ່ນ ນີ້ກໍສຳມະໂນຄົວພໍ່ເຈົ້າເອົາມາໃຫ້ ເພື່ອໃຫ້ເຈົ້າເປີດບັນຊີໃໝ່ ງ່າຍແກ່ລາວຈະໂອນເງິນໃຫ້ເຈົ້າ. ແລະໃນນີ້ຊື່ເຈົ້າກັບພໍ່ເຈົ້າກໍນາມສະກຸນດຽວກັນ. ແມ່ນຫຍັງເຈົ້າຄືເວົ້າກັບພໍ່ຂອງເຈົ້າແບບນີ້? ເຈົ້າຄິດດີແລ້ວຫວາ? ໃສ ເອົາມາເບິ່ງ. ອຸ້ຍ ທີ່ແທ້ກໍລູກສາວນະຫັ້ນຫວາ? ຈາກການຢາກເປັນຂອງ ເພາະວ່າຕົວເອງເປັນລູກໄຮໂຊເສດຖີ ທີ່ໄດ້ລູກຊາວນາ. ລູກຊາວນາຫັ້ນດອກຫວາ? ໄປ ຢຸດ. ລູກຊາວນາລະເປັນຫຍັງ? ກະຍ້ອນຊາວນາຕົວະ ພວກເຈົ້າຈຶ່ງມີເຂົ້າມີນ້ຳກິນຫັ້ນ. ຂ້ອຍກະລູກຊາວນາຄືກັນ ຂ້ອຍບໍ່ເຫັນຊິອາຍຊ້ຳ. ມັນແມ່ນແທ້ຫວາ? ແມັກ ຕົ້ນນ້ຳບໍ່ໄດ້ຕັ້ງໃຈ. ຂ້ອຍຍອມເຮັດໃຫ້ເຈົ້າທຸກຢ່າງ ຍອມເປເຈົ້າທຸກຢ່າງ. ຂ້ອຍຄິດວ່າຂ້ອຍຊິໄດ້ຫົງ ສຸດທ້າຍຂ້ອຍໄດ້ກະ ແມັກ ແມັກ. ແມັກເວົ້າແບບນີ້ ໝາຍຄວາມວ່າຈັ່ງໃດ? ມັນກໍໝາຍຄວາມວ່າມັນໄມ່ຈິງໃຈກັບມຶງຕັ້ງແຕ່ແລກຫັ້ນແຫຼະ. ລູກຊາວນາ. ດຽວ ເວົ້າກັບລູກຊາວນາ. ດຽວ ດຽວ ພໍເຈົ້າ ພໍເຈົ້າຄົນດຽວພໍ. ເຈົ້າຊິມາເຮັດຫຍັງຢູ່ນີ້? ຊີວິດເຮົາມັນກະດີຢູ່ແລ້ວ ແລະເດືອນນີ້ນະເປັນເດືອນແຫ່ງຄວາມຮັກ. ແມ່ກຳລັງຊິຊື້ເຄື່ອງມາໃຫ້ລູກເພື່ອສະແດງຄວາມຮັກ ແລະລູກກໍຊິເປັນຄົນທີ່ຖືກອິດສາທີ່ສຸດໃນໂຮງຮຽນນີ້. ລູກອາຍນະ ພໍ່ຮູ້ບໍ່ ທີ່ມີພໍ່ແບບນີ້ນະ? ພໍ່ມາເຮັດຫຍັງ? ມາພັງຊີວິດລູກຫວາ? ແລ້ວລູກມັກພໍ່ຫວາ? ຮັກຫວາ? ຮັກແລ້ວພໍ່ເຮັດແບບນີ້ເຮັດຫຍັງ? ຖ້າພໍ່ເຮັດໃຫ້ລູກອາຍ ພໍ່ຂໍໂທດ. ພໍ່ເອົາເງິນ ແລະ ທີ່ຂາຍເຂົ້າປີນີ້ມາໃຫ້ລູກ. ປະຢັດໃຊ້ເດີລູກ. ພໍ່ເຈົ້າມາຕາມຫາເຈົ້າ ຢ້ານເຈົ້າລຳບາກ ຢ້ານເຈົ້າບໍ່ມີເງິນໃຊ້. ເຖິງລາວຢູ່ພຸ້ນ ລາວຈະເປັນຊາວໄຮ່ຊາວນາ ລາວອົດທົນ. ເຖິງຈະເມື່ອຍສ່ຳໃດ ລາວກໍອົດທົນເພື່ອເຈົ້າໄດ້. ໃຫ້ເຈົ້າກັບໄປຄິດດີໆເດີ ວ່າຄົນທີ່ຮັກເຈົ້າແທ້ໆແມ່ນໃຜກັນແທ້. ແມ່ນ ໃນຖານະທີ່ຂ້ອຍກັບລູກຊາວນາ ຕົ້ນນ້ຳເຈົ້າຮູ້ບໍ່ ຂ້ອຍບໍ່ເຄີຍອາຍເລີຍ. ຂ້ອຍພູມໃຈທີ່ຄອບຄົວຂ້ອຍຢູ່ແບບພໍພຽງ ແລະ ຂ້ອຍຢາກໃຫ້ເຈົ້າຮູ້ວ່າ ບໍ່ມີໃຜຮັກເຮົາເທົ່າຄອບຄົວຂອງເຮົາດອກ. ນ້ອງເຫັນບໍ່ ຜູ້ຊາຍທີ່ນ້ອງບອກວ່າເຂົາດີ ເຂົາເຮັດເພື່ອນ້ອງເບິດທຸກຢ່າງ ເຂົາຮັກນ້ອງ ແຕ່ສຸດທ້າຍເຂົາກໍຖິ້ມນ້ອງໄປ. ແຕ່ສຳລັບຄອບຄົວ ສຳລັບພໍ່ແມ່ແລ້ວ ເຖິງນ້ອງຈະເປັນແນວໃດ ພໍ່ແມ່ກໍຍັງຮັກ ແລະ ເປັນຫ່ວງເຈົ້າຕະຫຼອດເວລາ. ຢາກໃຫ້ນ້ອງກັບໄປຄິດເບິ່ງດີໆ ວ່າຄົນທີ່ຮັກນ້ອງແທ້ຄືແມ່ນໃຜ ຄືໃຜກັນແທ້ ເປັນຄອບຄົວບໍ ຫຼືເປັນຜູ້ຊາຍຄົນນັ້ນ? ເດືອນແຫ່ງຄວາມຮັກນະ ບໍ່ຈຳເປັນຕ້ອງມີຄວາມຮັກແບບຊູ້ສາວເທົ່ານັ້ນ. ຖ້າເຈົ້າຮັກພໍ່ແມ່ຂອງເຈົ້ານະ ເຈົ້າກໍສາມາດສະແດງຄວາມຮັກກັບເພິ່ນໄດ້ຄືກັນ. ພາໄປຫຼິ້ນ ໄປທ່ຽວ ກິນເຂົ້ານອກບ້ານ ໃຊ້ຊີວິດຮ່ວມກັນຢ່າງເປັນຄອບຄົວ. ຈັ່ງຊີ້ມັນກໍເອີ້ນສະແດງຄວາມຮັກຄືກັນ ຕົ້ນນ້ຳ. ຄວາມຮັກທີ່ບໍລິສຸດທີ່ສຸດຄືຄວາມຮັກຈາກພໍ່ແມ່. ນ້ອງມີຢູ່ແລ້ວ ນ້ອງບໍ່ຈຳເປັນຕ້ອງໄປຄົ້ນຄວ້າຫາມັນອີກ. ພໍ່ແມ່ຮັກເຮົາທີ່ສຸດແລ້ວ. ພໍ່ ພໍ່. ຕົ້ນນ້ຳ ລູກມາຫຍັງ? ລູກບໍ່ອາຍເຫຼືວ່າທີ່ລູກມີພໍ່ເປັນຊາວໄຮ່ຊາວນາ? ພໍ່ ພໍ່ ລູກຂໍໂທດ. ບໍ່ເປັນຫຍັງ. ພໍ່ ລູກຂໍໂທດ ທີ່ລູກຫຼົງກັບສັງຄົມແບບນັ້ນ. ຕໍ່ໄປລູກຊິບໍ່ເຮັດແບບນີ້ອີກແລ້ວ. ລູກຊິຕັ້ງໃຈຮຽນ ເພື່ອຈົບອອກມາ ມາຫາເງິນຊ່ວຍພໍ່ ພໍ່ຈະບໍ່ໄດ້ລຳບາກແບບນີ້ອີກ. ລູກຂໍໂທດ. ບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າລູກເປັນຄົນດີ ພໍ່ກໍດີໃຈແລ້ວ. ລູກຮັກພໍ່ເດີ. ພໍ່ກໍຮັກລູກ. ບໍ່ວ່າລູກຊິເປັນຈັ່ງໃດ ພໍ່ກໍຈະຮັກລູກ. ໂດຍ.